ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ງານກິລາຊີເກມຄັ້ງທີ 33 ທີ່ປະເທດໄທໄດ້ຮັບກຽດໃຫ້ເປັນເຈົ້າພາບຈັດຂຶ້ນມານັ້ນ ເບິ່ງຄືວ່າຈະບໍ່ມີບັນຫາຫຍັງ ແລະ ຄິດວ່າທຸກຢ່າງຄົງຈະດຳເນີນໄປດ້ວຍຄວາມລາບລື່ນ. ເພາະຕ້ອງຍອມຮັບຢ່າງໜຶ່ງວ່າ ປະເທດໄທນັ້ນມີສັກກະຍະພາບ ແລະ ມີຂີດຄວາມສາມາດພຽງພໍທີ່ຈະເຮັດໃຫ້ງານທີ່ຈັດອອກມານັ້ນດີຢ່າງແນ່ນອນທ່ານຜູ້ຊົມ. ດ້ານໜຶ່ງ ປະເທດໄທນັ້ນກໍເຄີຍເປັນເຈົ້າພາບຈັດງານກິລາຊີເກມ ຫຼືວ່າຈັດງານລະດັບນານາຊາດມາແລ້ວນັບບໍ່ຖ້ວນ, ລວມທັງເຄີຍຈັດງານມະຫະກຳກິລາເອຊຽນເກມນຳ. ແລະ ການຈັດງານຂອງປະເທດໄທໃນແຕ່ລະຄັ້ງນັ້ນ ທຸກຢ່າງກໍອອກມາດີ ເພີເຟັກ ເກືອບວ່າບໍ່ມີທີ່ຕິເລີຍທ່ານຜູ້ຊົມ. ແຕ່ງານກິລາຊີເກມຄັ້ງທີ 33 ເຊິ່ງປະເທດໄທໄດ້ຮັບກຽດໃຫ້ເປັນເຈົ້າພາບຈັດຂຶ້ນມາໃນຄັ້ງນີ້ນັ້ນ ທຸກຢ່າງມັນສັບສົນອົນລະໝາດ ເປັນອືດໆອາດໆ ມີຂໍ້ຜິດພາດໄປຫຼາຍປະການ, ນັບຕັ້ງແຕ່ການກະກຽມສະຖານທີ່ຈັດງານ, ດ້ານງົບປະມານ, ການບໍລິການສື່ມວນຊົນຕ່າງປະເທດ, ຕະຫຼອດຮອດການຈັດການແຂ່ງຂັນກິລາປະເພດຕ່າງໆ ກໍຜິດໆຖືກໆໄປຕາມໆກັນ. ບໍ່ວ່າຈະເປັນເລື່ອງຂອງສະໜາມທີ່ໃຊ້ຈັດການແຂ່ງຂັນບໍ່ໄດ້ມາດຕະຖານ, ທັງເດີ່ນການແຂ່ງຂັນ, ໄຟສ່ອງແສງສະຫວ່າງໃນສະໜາມ, ການບໍ່ໃຫ້ຄວາມສຳຄັນ ຫຼື ລືມເປີດເພງຊາດລາວ-ຫວຽດນາມ, ຕະຫຼອດຮອດການເອົາທຸງຊາດຂອງອີກຊາດໜຶ່ງໄປໃສ່ອີກຊາດໜຶ່ງ, ຕົວຢ່າງການເອົາທຸງຊາດຂອງຈີນໄປໃສ່ທຸງຊາດຫວຽດນາມ ແລະ ອື່ນໆ. ລວມເຖິງອາຫານການກິນກໍບໍ່ພຽງພໍ, ພ້ອມດ້ວຍການອອກມາຂໍໂທດແບບບໍ່ມີຄວາມຈິງໃຈ ແລະ ບໍ່ມີມາດຕະການໃນການຢຽວຢາໃດໆທັງສິ້ນ. ລ່າສຸດກໍເກີດມີຂໍ້ຜິດພາດອີກແລ້ວທ່ານຜູ້ຊົມ, ໃນນັດທີ່ປະເທດລາວຂອງພວກເຮົານັ້ນລົງແຂ່ງຂັນກັບປະເທດໄທ ເຊິ່ງເປັນປະເທດເຈົ້າພາບອີກແລ້ວ. ເທື່ອນີ້ບໍ່ແມ່ນຂໍ້ຜິດພາດທາງດ້ານເພງຊາດແຕ່ປະການໃດທ່ານຜູ້ຊົມ, ແຕ່ຫາກແມ່ນຂໍ້ຜິດພາດທາງດ້ານການຕິດທຸງຊາດຜິດພາດນັ້ນເອງ. ສຳລັບທຸງຊາດໄທນັ້ນແມ່ນຕິດຖືກຕ້ອງທຸກປະການ, ແຕ່ສຳລັບປະເທດລາວແລ້ວ ເຈົ້າພາບປະເທດໄທດັນໄປເອົາທຸງຊາດປະເທດບຣູໄນມາຕິດໃສ່ແທນ. ເທື່ອນີ້ຖືເປັນການກະທຳຜິດຄັ້ງທີສາມແລ້ວທີ່ມີຕໍ່ປະເທດລາວ ໃນງານຊີເກມຄັ້ງທີ 33 ທີ່ໄທເປັນເຈົ້າພາບຈັດຂຶ້ນ. ເຊິ່ງຄັ້ງທີໜຶ່ງນັ້ນກໍແມ່ນລືມເປີດເພງຊາດລາວ-ຫວຽດນາມ, ສ່ວນເທື່ອທີສອງນັ້ນກໍແມ່ນເອົາທຸງຊາດອິນໂດເນເຊຍໄປຕິດໃສ່ຊື່ປະເທດລາວ, ສ່ວນວ່າເທື່ອທີສາມນັ້ນກໍແມ່ນເອົາທຸງຊາດຂອງປະເທດບຣູໄນມາຕິດໃສ່ຊື່ປະເທດລາວແທນ ໃນນັດທີ່ປະເທດລາວພົບກັບປະເທດໄທ ເຊິ່ງເປັນປະເທດເຈົ້າພາບນັ້ນເອງທ່ານຜູ້ຊົມ. ສິ່ງທີ່ມັນເກີດຂຶ້ນນັ້ນຖືເປັນຄວາມຜິດພາດຊ້ຳຊາກທີ່ເກີດຂຶ້ນກັບປະເທດລາວຂອງພວກເຮົາ ໂດຍການກະທຳຂອງປະເທດໄທ. ເຊິ່ງຖ້າຕີຄວາມໝາຍໄປໃນທາງການເມືອງແລ້ວ, ສິ່ງນີ້ຖືເປັນການດູໝິ່ນ ແລະ ບໍ່ໃຫ້ກຽດປະເທດລາວແບບເຈາະຈົງ ຫຼືວ່າແບບຈົງໃຈກໍວ່າໄດ້. ແລະ ທີ່ສຳຄັນບໍ່ໜ້າເຊື່ອວ່າປະເທດໄທ, ລັດຖະບານໄທຈະຂາດແຄນບຸກຄະລາກອນທີ່ມີຄວາມຮູ້ຄວາມສາມາດເຖິງປານນີ້, ເຖິງຂັ້ນວ່າບໍ່ຮູ້ຮອດທຸງຊາດຂອງປະເທດໃດ. ເບິ່ງໄປແລ້ວຄືກັບວ່າລັດຖະບານໄທນັ້ນໄປຈ້າງເອົາພວກນັກຮຽນອະນຸບານມາຈັດງານປະມານນັ້ນແຫຼະທ່ານຜູ້ຊົມ, ຈຶ່ງບໍ່ຮູ້ວ່າອີ່ຫຍັງເປັນອີ່ຫຍັງ. ເຊິ່ງເຫດການທີ່ມັນເກີດຂຶ້ນນັ້ນກໍສ້າງຄວາມຂຸ້ນເຄືອງໃຈ ແລະ ບໍ່ພໍໃຈໃຫ້ກັບໂລກໂຊຊຽວມີເດຍທັງໄທ ແລະ ເທດເປັນຢ່າງຍິ່ງ ແລະ ຖືກຕຳໜິຕິຊົມໄປຕາມໆກັນ. ແລະ ທີ່ສຳຄັນບໍ່ໜ້າເຊື່ອວ່າປະເທດໄທນັ້ນຈະຈັດງານອອກມາໄດ້ແບບຄວາຍບໍ່ກິນຫຍ້າເຖິງຂະໜາດນີ້ທ່ານຜູ້ຊົມ. ສ່ວນໜຶ່ງຂ້າພະເຈົ້າເອງກໍຄິດວ່າສິ່ງທີ່ມັນເກີດຂຶ້ນນັ້ນກໍຄົງຈະມີຜົນກະທົບມາຈາກບັນຫາຄວາມຂັດແຍ່ງຕາມແນວພົມແດນລະຫວ່າງໄທກັບກຳປູເຈຍນັ້ນເອງ. ສະນັ້ນຈຶ່ງເຮັດໃຫ້ລັດຖະບານໄທ ແລະ ບັນດາຜູ້ຈັດງານຂອງໄທນັ້ນບໍ່ມີຫົວຈິດຫົວໃຈ ຫຼືວ່າໃຈບໍ່ຢູ່ກັບເນື້ອກັບຕົວ, ບໍ່ມີອາລົມໃນການຈັດງານໃນຄັ້ງນີ້, ຈຶ່ງເຮັດໃຫ້ທຸກຢ່າງທີ່ອອກມານັ້ນບໍ່ດີເທົ່າທີ່ຄວນທ່ານຜູ້ຊົມ. ແຕ່ຈັ່ງໃດກໍຢ່າທ່ານຜູ້ຊົມ, ຂ້າພະເຈົ້າເອງກໍຂໍໃຫ້ກຳລັງໃຈຜູ້ຈັດງານ ແລະ ກໍຂໍໃຫ້ການເປັນເຈົ້າພາບຈັດງານກິລາຊີເກມຄັ້ງທີ 33 ຂອງໄທໃນຄັ້ງນີ້ນັ້ນ ຜ່ານພົ້ນໄປໄດ້ດ້ວຍດີທຸກປະການ. ສະບາຍດີ.